ໃນນະຄອນຫຼວງມີບ້ານໜຶ່ງທີ່ຖືກຫຼົງລືມ ແລະ ຂ້ອຍກໍເຊື່ອວ່າຫຼາຍໆຄົນບໍ່ຮູ້ຈັກບ້ານນີ້. ບ້ານແຫ່ງນີ້ລົດບໍ່ສາມາດເດີນທາງໄປໄດ້. ການທີ່ຈະເດີນທາງໄປບ້ານແຫ່ງນີ້ ຕ້ອງໄດ້ໃຊ້ເຮືອໃນການເດີນທາງເທົ່ານັ້ນ ແລະ ແນ່ນອນວ່າບ້ານແຫ່ງນີ້ຕັ້ງຢູ່ກາງແມ່ນ້ຳຂອງ, ປຽບສະເໝືອນເສົາຕໍມໍທີ່ຕັ້ງຢູ່ກາງລະຫວ່າງໄທ ແລະ ລາວ. ບ້ານແຫ່ງນີ້ບໍ່ມີແມ້ກະທັ່ງນ້ຳປະປາໃຊ້, ບໍ່ມີນ້ຳບາດານທີ່ໃສສະອາດ, ມີພຽງແຕ່ແມ່ນ້ຳຂອງທີ່ໃຊ້ເຂົ້າໃນຊີວິດປະຈຳວັນແບບ 100% ແລະ ເສັ້ນທາງທີ່ກຳລັງເຫັນຢູ່ນີ້, ນີ້ຄືທາງທີ່ດີທີ່ສຸດຂອງບ້ານ. ບໍ່ມີທາງປູຢາງ ຫຼື ປູຄອນກຣີດແມ້ແຕ່ເສັ້ນດຽວ. ແຕ່ບ້ານແຫ່ງນີ້ກັບເຊື່ອງວິຖີຊົນນະບົດທີ່ລໍຄອຍຄົນເມືອງເຂົ້າມາສຳຜັດ. ຄັ້ງແລກທີ່ຂ້ອຍມາເຖິງ, ບໍ່ໜ້າເຊື່ອເລີຍວ່າບ້ານແຫ່ງນີ້ຈະຕັ້ງຢູ່ນະຄອນຫຼວງວຽງຈັນ. ບ້ານແຫ່ງນີ້ມີຊື່ວ່າບ້ານດອນຊິງຊູ່, ຕັ້ງຢູ່ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ. ພວກເຈົ້າເຊື່ອບໍ່ວ່າບ່ອນທີ່ຈະເລີນທີ່ສຸດຂອງບ້ານແຫ່ງນີ້ຄືວັດ. ວັດເປັນສະຖານທີ່ດຽວທີ່ເຮັດໃຫ້ປະຊາຊົນໃນບ້ານແຫ່ງນີ້ມີອາຊີບໃນການທຳມາຫາກິນ. ເນື່ອງຈາກວ່າຜູ້ຄົນທີ່ເດີນທາງມາບ້ານດອນຊິງຊູ່ ເຊື່ອວ່າວັດພະຍານາກທີ່ຕັ້ງຢູ່ກາງແມ່ນ້ຳຂອງມີຄວາມສັກສິດ ແລະ ເກີດການເດີນທາງມາຂໍພອນເປັນຈຳນວນຫຼວງຫຼາຍຂອງຜູ້ຄົນ. ບ່ອນໃດມີຄົນ, ບ່ອນນັ້ນຍ່ອມມີການຈັບຈ່າຍໃຊ້ສອຍ. ດັ່ງນັ້ນ, ປະຊາຊົນຈຶ່ງນຳເອົາຜົນລະປູກໄປວາງຂາຍຢູ່ບໍລິເວນໜ້າວັດ ເພື່ອໃຫ້ມີລາຍໄດ້ເຂົ້າມາໃນຄອບຄົວ ແລະ ພ້ອມກັນນັ້ນກໍເພື່ອຍົກລະດັບຊີວິດການເປັນຢູ່ຂອງຄົນໃນຄອບຄົວໃຫ້ດີຂຶ້ນ. ປະຊາຊົນທີ່ອາໄສຢູ່ບ້ານດອນຊິງຊູ່ມີປະມານ 300 ກວ່າຄົນ ແລະ ມີຈຳນວນຫຼັງຄາເຮືອນຢູ່ 80 ປາຍກວ່າຫຼັງຄາເຮືອນ. ອາຊີບສ່ວນໃຫຍ່ຂອງປະຊາຊົນກໍຄືປູກຝັງ, ລ້ຽງສັດ ແລະ ກະຫາປູຫາປາຕາມແມ່ນ້ຳຂອງ. ຈາກປະສົບການທີ່ຂ້ອຍໄດ້ຂີ່ລົດອ້ອມບ້ານດອນຊິງຊູ່ ແມ່ນບໍ່ຄ່ອຍພົບເຫັນໄວໜຸ່ມໄວລຸ້ນ, ຈະພົບເຫັນພຽງແຕ່ຜູ້ສູງອາຍຸ ແລະ ກະເດັກນ້ອຍ. ອາດຈະເປັນເພາະໄວໜຸ່ມໄວລຸ້ນແມ່ນໄປຮຽນ ຫຼືວ່າໄປເຮັດວຽກຢູ່ໃນເມືອງ. ບ້ານແຫ່ງນີ້ບໍ່ມີໂຮງໝໍ ຫຼື ສຸກສາລາ, ບໍ່ມີຫ້ອງການຕຳຫຼວດ, ມີຫ້ອງການທະຫານໜຶ່ງແຫ່ງ, ມີທະຫານປະຈຳຢູ່ຫ້າຫາເຈັດສະຫາຍ, ບໍ່ມີໄປສະນີ, ບໍ່ມີບໍລິສັດຂົນສົ່ງ, ບໍ່ມີຕະຫຼາດ, ມີຫ້ອງການບ້ານ ແລະ ໂຮງຮຽນປະຖົມອີກສອງຫ້ອງ, ມີໄຟຟ້າໃຊ້ ແຕ່ບໍ່ມີນ້ຳປະປາໃຊ້. ນ້ຳທີ່ໃຊ້ເຂົ້າໃນຊີວິດປະຈຳວັນແມ່ນມາຈາກນ້ຳຂອງ 100%, ສ່ວນນ້ຳກິນແມ່ນ 1 ອາທິດ ຫຼື 2 ອາທິດ ຈະມີບໍລິສັດຂາຍນ້ຳເຂົ້າມາຂາຍເທື່ອໜຶ່ງ. ບ້ານແຫ່ງນີ້ຈະມີຫາດຊາຍທີ່ໃຫຍ່ ແລະ ສວຍງາມທີ່ຕັ້ງຢູ່ກາງແມ່ນ້ຳຂອງ, ໃຫ້ຟີລຄືກັບມາຫຼິ້ນທະເລເລີຍ. ແຕ່ໜ້າເສຍດາຍທີ່ຂ້ອຍບໍ່ໄດ້ມີໂອກາດໄປຖ່າຍຫາດຊາຍໃຫ້ພວກເຈົ້າເບິ່ງ. ບ້ານດອນຊິງຊູ່ແມ່ນຕັ້ງຢູ່ບໍ່ໃກ້ ແລະ ກະບໍ່ໄກ, ຕັ້ງຢູ່ເຂດເກົ້າລ້ຽວ. ດັ່ງນັ້ນ, ຂ້ອຍເລີຍຕັ້ງໃຈຢາກໃຫ້ວິດີໂອນີ້ເປັນສື່ກາງໃນການສື່ສານໃຫ້ຜູ້ຄົນເກີດຄວາມສົນໃຈ ແລະ ກະຫຼັ່ງໄຫຼເຂົ້າມາບ້ານດອນຊິງຊູ່. ບໍ່ວ່າຈະເປັນການມາວັດ, ມາຫຼິ້ນ, ມາທ່ຽວຊົມວິຖີຊີວິດ, ຂ້ອຍຮັບຮອງເລີຍວ່າເມື່ອເຈົ້າມາເຖິງບ້ານແຫ່ງນີ້, ເຈົ້າຈະໄດ້ພົບກັບປະສົບການທີ່ເຈົ້າອາດຫາບ່ອນອື່ນບໍ່ໄດ້. ເປັນວິຖີຊົນນະບົດທີ່ຢູ່ໃກ້ຕົວເມືອງທີ່ສຸດ ແລະ ບ່ອນນີ້ກໍຍັງເປັນອີກບ່ອນໜຶ່ງທີ່ມີອາກາດບໍລິສຸດ. ບ້ານດອນຊິງຊູ່ບໍ່ມີໂຮງແຮມ ຫຼື ບ້ານພັກ, ດັ່ງນັ້ນ ຖ້າໃຜຈະມາແມ່ນຕ້ອງເດີນທາງໄປກັບເທົ່ານັ້ນ. ບໍ່ວ່າເຈົ້າຈະມາບ້ານແຫ່ງນີ້ດ້ວຍຈຸດປະສົງໃດ, ເຈົ້າກໍນັບວ່າເປັນສ່ວນໜຶ່ງໃນການສົ່ງເສີມເສດຖະກິດບ້ານດອນຊິງຊູ່ ແລະ ເປັນການສົ່ງເສີມສຳມາອາຊີບຂອງປະຊາຊົນບ້ານດອນຊິງຊູ່. ພ້ອມກັນນັ້ນກໍຍັງເປັນການຍົກລະດັບຊີວິດການເປັນຢູ່ຂອງເພື່ອນມະນຸດດ້ວຍກັນ. ສຸດທ້າຍຂ້ອຍກໍຫວັງວ່າຄົນຈະຮູ້ຈັກບ້ານດອນຊິງຊູ່ຫຼາຍຂຶ້ນ.